ປາດ ເປັນຕາຢ້ານແຮງພີ່ນ້ອງ. ຄັນບໍ່ເຈີກັບຕົວເອງນີ້ຊິບໍ່ເຊື່ອ ບໍ່ເຊື່ອໂລດແຫຼະ. ໃຜເວົ້າກໍຊິບໍ່ເຊື່ອແຫຼະ. ເຫດການນີ້ມັນເກີດຂຶ້ນປະມານອາທິດທີ່ແລ້ວເນາະ ປະມານນີ້ແຫຼະ ຊ່ວງວັນສິນເພັງເນາະ. ຂ້ອຍລະບໍ່ຮູ້ວ່າມັນເປັນວັນສິນຫັ້ນນະ. ໂອ້ ແມງໄມ້ເນາະ ບໍ່ຮູ້ວ່າມັນເປັນວັນສິນແຫຼະ. ຂ້ອຍລະໄດ້ພາລູກຊາຍໄປຊ່ວງຝົນບໍ່ຕົກນີ້ຢານີ້ ຊ່ວງທິດກ່ອນສອງທິດນີ້ແຫຼະ ພາກັນໄປມຸດຫາປາຢູ່ນີ້ແກ້ງປາກເຊັດໃກ້ໆບ້ານນີ້ແຫຼະ ບ່ອນເຄີຍຫາຢູ່ຫາກິນຫັ້ນແຫຼະ. ໄປລະ ມຸດຂຶ້ນໄປໄລຍະໜຶ່ງ ເດືອນກໍແຈ້ງເຕັມດວງ ເດືອນຫັ້ນກໍໄດ້ແຈ້ງແຮງ. ມຸດໄປມຸດມາໄລຍະໜຶ່ງ ພໍຂຶ້ນມາຮອດເຄິ່ງກາງແກ້ງ ຢູ່ແກ້ງບ້ານຂ້ອຍ ມັນຊິມີຕູບ ຕູບອັນນັ້ນຫັ້ນ ມັນເປັນຕູບທີ່ວ່າຄູບາເພິ່ນເຮັດໄວ້ເນາະ ຕູບຂອງຄູບາ ເພິ່ນໄປເຮັດໄວ້ເພື່ອເວລາເພິ່ນລົງໄປຫຼິ້ນໄປທ່ຽວໄປອີ່ຫຍັງ ແລ້ວເພິ່ນໄປສັນເຂົ້າສັນນ້ຳບໍ ເພິ່ນມັກລົງໄປສັນເຂົ້າຢູ່ຈຸດຕົວນັ້ນ ມັນເປັນແຫຼ່ງທ່ອງທ່ຽວຫັ້ນນະ. ມາຮອດຈຸດຕົວນັ້ນແລ້ວຫັ້ນ ຂ້ອຍລະ ປໍລໍຫົວຂຶ້ນມາແຕ່ບ່ອນມຸດນ້ຳ ຈັ່ງໃດຈັ່ງວ່າໄປພໍ້ອັນນັ້ນ ໂຕໝາ ໂຕໝາສີແດງໆ ໝາໃຫຍ່ເຕີບເນາະ ນັ່ງສ່ອງເບິ່ງຂ້ອຍມຸດນ້ຳ. ຂ້ອຍປໍລໍຂຶ້ນມາ ຂ້ອຍກໍຈົນຕົກໃຈ. ໂອ້ຍ ບໍ່ເຄີຍເຫັນຈັກເທື່ອ. ວ່າຕອນນັ້ນບາດນີ້ ໃນມື້ນັ້ນຫັ້ນ ບໍ່ມີໃຜອີກແລ້ວໄປອັນນັ້ນ ໄປຫາຢູ່ຫາກິນຫັ້ນນະ ມີແຕ່ຂ້ອຍກັບລູກ. ລູກຊາຍກໍເລີຍທ້ວງ ລູກຊາຍມັນກໍທ້ວງ ໝາໃຜ ໝາໃຜ ແຕ່ວ່າຂ້ອຍອັນ ຮູ້ຢູ່ແກ່ໃຈແຫຼະ ຢ້ານວ່າເປັນອັນ ຂ້ອຍຄິດວ່າມັນຕ້ອງແມ່ນແຫຼະ ຕ້ອງແມ່ນ ບໍ່ແມ່ນຜີກໍແມ່ນອີ່ຫຍັງແຫຼະ ຈັກໃດຢ່າງແຫຼະ. ຂ້ອຍກໍເຮັດທຳທ່າທຸນໆໄປແຫຼະ ຢ້ານລູກຊາຍຢ້ານ ກໍເລີຍວ່າ ໂອ້ຍ ໝາເຂົາບໍ່ຈັກ ເຂົາມາຫາຢູ່ຫາກິນຄືກັນບໍ່ຈັກ ກໍເລີຍບໍ່ໄດ້ໃສ່ໃຈ. ແຕ່ວ່າໜັງຫົວຂ້ອຍຕອນນັ້ນ ໂອ້ຍ ເບິດເທົ່ານັ້ນ ແຕ່ວ່າກັ້ນເອົາຊື່ໆ ຢ້ານລູກຢ້ານ ໄປກັນນຳກັນກັບລູກ ລູກຊາຍຂ້ອຍປະມານອາຍຸ 14 15 ປີ ກຳລັງຂຶ້ນບ່າວນະ ບໍ່ຄິດບໍ່ຝັນວ່າຊິໄປພໍ້ກັບຕົວເອງ. ເທື່ອໜ້ານີ້ຫຼາບແລ້ວບາດນີ້ ວັນສິນນີ້ຊິຖາມ ຊິໄປຫາຢູ່ຫາກິນ ວັນສິນນີ້ຊິບໍ່ໄປແລ້ວບາດນີ້ ຢ້ານ.